ເ າຄ່າຍມວຍໂຄກສະອາດ. ເອົາ ເວລາເປັນການແຂ່ງຂັນລຸ້ນ 63 ກິໂລ ຖືວ່າເປັນມວຍລຸ້ນໃຫຍ່. ເອົາ ສຳລັບການໃສ່ມົງຄຸນກໍຂໍແຈ້ງ ຄູ່ນີ້ອາດຈະເປັນຄັ້ງສຸດທ້າຍເນາະ ທີ່ວ່າເສົາໜ້າຊິບໍ່ໃຫ້ໃສ່ອີກແລ້ວເນາະ ການໃສ່ມົງຄຸນ ກໍຂໍແຈ້ງນຳແຕ່ລະທ່ານໄວ້ ໃນນາມອາວາເທນໂກເນາະ ມັນຂໍໃຫ້ວ່າຄາດເອົາໄດ້ ແຕ່ວ່າມື້ນີ້ອາດຈະບໍ່ໄດ້ຕຽມມາ ຂໍຂອບພະຄຸນນຳເນາະ ປະຕິບັດວຽກ. ຖືວ່າເປັນມວຍລຸ້ນໃຫຍ່ 63 ກິໂລ 63 ກິໂລ. ອັນນີ້ເປັນຄູ່ທີສອງເນາະ ຕາມລາຍການຈະເປັນຄູ່ທີສາມ ແຕ່ວ່າເປັນຄູ່ທີສອງໃນການແຂ່ງຂັນ. ຖືວ່າທັງຄູ່ນັ້ນອາຍຸບໍ່ແຕກຕ່າງກັນຫຼາຍ 17 18 ຊ່ວງຊົງນັ້ນກໍຖືວ່າໃກ້ຄຽງກັນ ລວມສູງ ແລ້ວກໍຊ່ວງຊົງ ແຕ່ວ່າສີມືການແຂ່ງຂັນທາງມຸມສີແດງ ຈະຊົງໄວເບິ່ງ ກໍເປັນບັນຫາ ຊະນະສາມ ເສຍໜຶ່ງ ສະເໝີໜຶ່ງ. ສ່ວນມຸມສີຟ້າ ຊົງມາ 14 ຄັ້ງແລ້ວ ແຕ່ວ່າທັງຄູ່ນັ້ນຍັງເປັນນັກມວຍໃໝ່. ກະຕິກາການແຂ່ງຂັນນັ້ນໃຫ້ເຂົ້າໃຈນຳກັນເນາະ ຮັກສາກະຕິກາ. ເອົາແລ້ວ ມາດ້ວຍ ກິນບີຕີ ຜົມສີແດງ. ຖືວ່າເປັນຄູ່ໃຫຍ່ 63 ກິໂລ. ນາຍມວຍກິນບີຕີ ເປັນມວຍຂວາ ຈັດຂວາໄປ ສຸກສາຄອນ ສຸກສາຄອນເປັນຝ່າຍເປີດເກມ. ຜົມສີແດງຊອກຈັງຫວະ ສີສະກັດ ແທງຂວາໃສ່ກ່ອນ. ຈາກຊ້າຍມາ ສີຟ້າ ສຸກສາຄອນ. ແລ້ວສຸກສາຄອນ ເປັນຝ່າຍເປີດເກມຕໍ່ ແທງຊ້າຍ ແທງຂວາໄປ. ໂອ້ ເປັນມວຍທີ່ຫາປະສົບການໜ້ອຍເນາະ ກໍບໍ່ເປັນຫຍັງ ຄືກໍໄປຂໍໂທດກັນ ໂອ້ ບໍ່ເປັນຫຍັງເນາະ ນັກມວຍທີ່ມີການແຂ່ງຂັນນັ້ນ ຫາກບໍ່ຫາກພັກນັ້ນ ຖືວ່າເປັນມວຍໃໝ່ ບໍ່ເປັນຫຍັງເນາະ ຖ້າມວຍອິນຟິນິຕີ ຖືວ່າກຳມະການຍຸຕິການແຂ່ງຂັນໄປໃນຍົກທີສີ່ ກໍບໍ່ເປັນຫຍັງ ສີຟ້າ ນັກກິລາຈາກທາງໂຄກສະອາດ ເອົາຊະນະໄປໃນຍົກທີສີ່. ຕໍ່ກັນໄປເນາະ ເອົາ ກຳມະການໃຫ້ກຽດຕັດສິນມວຍຄູ່ທີສາມ ການກຽມໄວ້ ກາໃຊ້ກຳມະການຈາກທາງໜ້າ ກຳມະການປະຈຳເວທີມວຍຕະຫຼາດບາງບົງ ກໍຄືທ່ານອາຈານ ຊານໄຊ ເສນາພົນ ກຳມະການໃຫ້ຄະແນນສາມທ່ານມີ ສຸນັນໄດ ຈັນທາ ພູໂຂງ ຄຳສະທອງ ແລ້ວກະແອດດີ້ ສີວົງສັກ ມາເຊີນປະຈຳທີ່. ກຽມພ້ອມແລ້ວ ໄປພົບກັບນັກມວຍມຸມສີແດງ ເພັດພູພານ ຈາກຄ້າຍມວຍອິນຟິນິຕີ. ເອົາ ແລ້ວ ທາງເພັດພູພານ ຜົມສີຟ້າ ນັ້ນກໍຄືບຸນຊ່ວງ ຈາກ ມຊ ແຫ່ງຊາດ. ເອົາ ໄປນີ້ ກໍການພວກເຮົານັ້ນໃກ້ຄຽງກັນ ຄາດກະວ່າຄູ່ນີ້ກະຄົງຈະມັນເນາະ ຖືວ່າເປັນຄູ່ເອກນຳລາຍການກໍວ່າໄດ້ ແຕ່ວ່າບຸນຊ່ວງນັ້ນຫ່າງເວທີຢູ່. ນີ້ເປັນນັກມວຍຈາກທາງຜູ້ແຂວງສາລະວັນເນາະ ແຕ່ວ່າມາສັງກັດ ຫຼືວ່າເປັນນັກຮຽນຢູ່ທາງ ມຊ ແຫ່ງຊາດ. ສຳລັບມຸມສີຟ້ານັ້ນ ອາດຈະເປັນທາງບຸນຊ່ວງ ອາຍຸ 27 ປີ ທີ່ມີການແຂ່ງຂັນຄັ້ງທີ 24 ຊະນະ 15 ເສຍ 9 ສະເໝີ 0 ສຳລັບມຸມສີແດງນັ້ນເປັນນັກມວຍລຸ້ນນ້ອງ ອາຍຸພຽງແຕ່ 15 ປີ ແຕ່ວ່າສະຖິຕິການແຂ່ງຂັນນັ້ນຈະຫຼາຍກວ່າ 31 ຄັ້ງ ຊະນະ 20 ເສຍ 9 ສະເໝີ 2 ຈາກຄ້າຍມວຍອິນຟິນິຕີ. ມາຟັງກັນແລ້ວ ມວຍຄູ່ເອກໃນລາຍການມື້ນີ້. ບຸນຊ່ວງນັ້ນທຳມະດາເນາະ ຊ້າຍໜັກ ຊ້າຍບໍ່ທຳມະດາ. ໂອເຄ ໄດ້ ບໍ່ຈາກແຂວງສາລະວັນ ຖືວ່າໄດ້ຊົກມາບໍ່ທຳມະດາຂອງມຸມສີຟ້າ ແຕ່ວ່າມື້ນີ້ເຈີມຸມສີແດງເປັນນັກມວຍລຸ້ນນ້ອງ ເລື່ອງຄວາມ ຍົກທີສອງ. ແກ້ເກມ ແກ້ມາແກ້ເກມ ສູ້ກັນແບບໃດ? ສົມສີມາ ທັກທາຍເຕະຂາ ຄ່ອຍໆ ຕີຕົວໄວ້. ເອົາແລ້ວ ລູກຕົວນີ້ເປັນມວຍສອງຂາ ຊ້າຍຂວາ ຕໍ່ໜ້າ ອັດຕະພັດຂວາ ແມ່ ມວຍມາເປັນທາງເຂົ້າເປົ້າ ຈຸດສຳຄັນ ສຳຄັນ ອັນຕະລາຍຄືກັນ. ໂອ້ ຊ້າຍ ໂອ້ ກະຈາຍຄືກັນ ຊ້າຍອອກມາລຸກສວນ ໜຶ່ງ ສອງ ຍັງບໍ່ເຂົ້າ ເຫັນຜູ້ພັນ ກະຕ້ອງກົດລົງໄປ ເຫັນຜູ້ພັນ. ເຕະຊ້າຍ ຕາມມາ ເປັນຜູ້ພາເຂົ້າໄປທາງເຕັມໆ ລົງໃນ ໄຕ່ຂາ ທາງນີ້ຍັງກັນບໍ່ໄດ້. ເປັນຜູ້ພາແຂ້ງຂວາ ຕົວແໜ້ນດີ ແຕ່ວ່າທາງຜູ້ຊ່ວຍມັນຄິດວ່າເຂົາຕ້ອງພາຂວາສວນມາຢູ່ຕະຫຼອດ. ຍັງຊອກຈັງຫວະຢູ່ ຖ້າບໍ່ໄດ້ຈັງຫວະນີ້ ທາງບຸນຊວນກໍເປັນອັນຕະລາຍຄືກັນ. ບຸນຊວນກໍຈະກັບໄປເລີຍ ໂອ້ ກິນຂາຍາກ ຊ້າຍ ຂອງທາງເພັດພູພານ ບຸນຊວນ ບຸນຊວນ ແທງຊ້າຍ. ໃຫ້ລົງມາໝັດຈາກແຂ້ງຊ້າຍ ມື້ນີ້ໝັດຈະໃສ່ໄດ້ບໍ່ ບຸນຊວນ ບອກກັນມາແລ້ວ ເຕະຂາໄປກ່ອນ ດຽວຜູ້ພານບອກວ່າເຕະມາ ມາແລ້ວ ສອງ ໂອ້ຍ ເກືອບໄປ ເອົາແລ້ວ. ເປັນຜູ້ພານ ເປີດຍົກທີສອງ. ເລີ່ມຍົກທີສາມແລ້ວ ເປັນການທັງສອງຝ່າຍ ວ່າຈະສັ່ງກັນແນວໃດ ແກ້ເກມກັນແບບໃດ ໂດຍສະເພາະວ່າທາງມົງສີຟ້າ ໄອ້ໜຸ່ມໝັດໜັກຈາກແຂວງສາລະວັນ ທີມງານຈາກທາງ ມຊ ເມກາຊາດ. ຍົກທີສາມ ຍົກທີສາມ. ໄປແລ້ວ ໄປແລ້ວ. ເອົາ ເບິ່ງດີວ່າ ຄຸນສີຟ້າ ໂອ້ ເບິ່ງເລີຍ ມາຕໍ່ ເບິ່ງດີວ່າ ລອງອາດຈະສວນກັນ ເອົາແລ້ວ. ວນ ດອກທີສີ່ ໂອ້ ເອົາ ຍັງອີກ 3 ນາທີ ຍັງມີເວລາບາງສ່ວນ. ເອົາ ດອກສຸດທ້າຍ ເອົາລະຄັບ ທັງສາມຄົນນີ້ ເປັນຕົວນຳຜູ້ໄປເກີດຂຶ້ນ ເອົາ ສຽງມາແລ້ວ ແລ້ວຈະປ່ອຍມາສຸດ. ໂອ້ ຊ້າຍຂອງບຸນສວນລູກນີ້ ແບບຊ້າຍ ໂອ້ໂຫ ເຕະຂາໜ້າຂອງມັນເປັນຜູ້ພາກ ສຸດຍອດເນາະ ອອກແຂ້ງໜ້າມັນ ອອກໄດ້ດີ ບຸນສວນມາສົນໃຈ ລູກຊ້າຍ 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 ໂອ້ ແຕ່ວ່າບໍ່ຖືກ ຕາມໄປຕາມມາ ໂອ້ ຕ້ອງຍອມຮັບເນາະ ຄວາມສົດຂອງຄົນທີ່ໄດ້ນັ້ນ ຈະໄດ້ປຽບ ວ່າທາງຕົວນັ້ນຖືວ່າເປັນລາງວັນງ່າຍ. ສຽງກອງລົວແລ້ວ ໂອ້. ກໍຄືການເຮັດຜູ້ຜ່ານ ເອົາຊະນະບຸນສ່ວນຈາກ ມຊ ແຫ່ງຊາດໄປເນາະ ທ່ານ ກະບໍ່ເປັນຫຍັງເນາະ ບຸນສ່ວນສູ້ສຸດຄວາມສາມາດແລ້ວ. ມາມື້ນີ້ກະຖືວ່າເຈີຂອງແຂງເນາະ ມຸມສີແດງນັ້ນ ກະສີໄມ້ລາຍມືສຸດຍອດຂອງມື້ນີ້ ກະບໍ່ເປັນຫຍັງ. ກະຂອບໃຈທາງກຳມະການ ທ່ານອາຈານ ສັງໄຊ ເສນາວົງ ກຽດ ການສຶກສາກຸງເທບ ແລະກະຄູ່ຕໍ່ໄປມອບໃຫ້ທ່ານອາຈານ ແພັດຕີ້ ສີວົງສັກ ໃຫ້ກຽດຕັດສິນນຳເວທີ. ກຳມະການໃຫ້ຄະແນນສາມທ່ານ ມີອາຈານ ສຸລະໄກ ສັກໄຊ ສົມພະວັດ ປະຈຳທີ່. ກະຂໍແຈ້ງອາຈານ ໃນວັນທີ 10 ທີ່ຈະມາຮອດ ວັນເສົາທີ່ຈະມາຮອດເນາະ ວັນທີ 10 ຖືວ່າການແຂ່ງຂັນຫ້າຄູ່ ກະຖືວ່າເປັນສຸດຍອດແຫ່ງຄວາມມັນ. ຄູ່ທີໜຶ່ງ ສຸລະໄກ ພົບກັບ ແສນເພັງ ສ ເຊືອງສາມປັນ. ຄູ່ທີສອງ ລຸງໂລດ ຈາກບ້ານດົງ ພົບກັບ ໂຊກໄຊ ສິດອາລີ ລຸ້ນ 77 ກິໂລ. ຄູ່ທີສາມ ຊື່ຄັນ ສ ສຸພາພອນ ນັກມວຍຈາກປະເທດຈີນ ພົບກັບ ເຜົ່າມະມຸ ສິດໂຕພາລຸງ 61 ກິໂລ. ຄູ່ເອກນຳລາຍການ ຄູ່ທີສີ່ ສົມດີ ຈາກກະຊວງ ປກສ ພົບກັບ ໂກຫິນນ້ອຍ ວິທະຍາໄລພະລະ 61 ກິໂລ. ແລ້ວກະຄູ່ທີຫ້າ ເພັດຊະຄາດ ໂຄກສະອາດ ພົບກັບ ບັງຊືຊານ ຈາກປະເທດຈີນເນາະ ຄ້າຍມວຍ ສ ສຸພາພອນ. ອັນນັ້ນຈະເປັນລາຍການວັນທີ 10 ເນາະ ວັນເສົາທີ 10 ທີ່ຈະມາຮອດ ກອງຊົມກອງເຊຍພາດບໍ່ໄດ້. ເອົາ ຖືວ່າມວຍຄູ່ຕໍ່ໄປ ໄປພົບກັບນັກມວຍມຸມສີແດງ ສີດຳ ຈາກຄ້າຍມວຍໂຄກສະອາດ ຈາກເມືອງໄຊທານີ. ເດີນມາແລ້ວ ມຸມສີແດງ ສຳລັບນັກກິລາມຸມສີຟ້ານັ້ນຈະເປັນທາງ ບິກນ້ອຍ ຈາກຄ້າຍມວຍເພັດນະຄອນ. ຖືວ່າທາງສີດຳ ທາງໂຄກສະອາດ ມື້ນີ້ຟິດມາເຕັມຮ້ອຍ ແຕ່ວ່າມຸມສີຟ້າ ຄ້າຍມວຍເພັດນະຄອນ ສົ່ງເຂົ້າປະກວດ. ວັນນີ້ຄ້າຍມວຍເພັດນະຄອນສົ່ງເຂົ້າສອງ ຊະນະໄປແລ້ວໜຶ່ງ ເບິ່ງວ່າມາເບິ່ງກັນ ບິກ ຫຼືວ່າຄະນະສີສັດຕະນາຢູ່ມຸມສີຟ້າ ເມືອງໄຊທານີຢູ່ມຸມສີແດງ. ຮູບຮ່າງນັ້ນຄືວ່າໃກ້ຄຽງກັນເນາະ ບໍ່ມີໃຜໄດ້ປຽບເສຍປຽບ. ອາຍຸ 42 ກິໂລ. ເອົາ ເບິ່ງໃຫ້ດີ ມວຍຄູ່ນີ້ຈະມີນັອກເກີດຂຶ້ນຫຼືບໍ່? ໃຜນັອກໃຜ ໜ້າສົນໃຈ ມວຍຄູ່ນີ້. ມື້ເຊົ້ານີ້ໄດ້ພັກຟື້ນໄປແລ້ວ ອາດຈະມີນັອກ. ເອົາແລ້ວ ສີດຳຈາກໂນນສະອາດ ຈາກດົງຊື່ ຂໍໂທດເພິ່ນໃຫ້ຢູ່ນີ້ ສີດຳ ສີດຳ ເອີຍ ສະອາດ ສີຟ້າ ເຕະແຮງເສຍຫຼັກໄປກ່ອນ. ສີແດງ ສີດຳ ດຳສົມຊື່. ໂອ້ໂຫ ລີລາໂດນລະ ໂອ້ຍ ຮຸກຊ້າຍ. ສີຟ້າບອກວ່າອອກມາເລີຍ ສີດຳ ສີດຳດັນເຂົ້າໄປ. ມາແລ້ວ ຕີຊ້າຍ ໂອ້ຍ ສີດຳຮຸກຊ້າຍແລ້ວ. ເອົາແລ້ວ. ບໍ່ມີບັນຫາເດ້.